ວ່າກັນວ່າຜູ້ຍິງມີເຊນແຮງ ໂດຍສະເພາະເລື່ອງຄວາມຮັກ. ຄົນຮັກກັນຢູ່ດີໆມາປ່ຽນໄປ ເປັນຫຍັງຈະເບິ່ງບໍ່ອອກ? ໃນບາງເທື່ອເຮົາກໍຫາເຫດຜົນມາເຂົ້າຂ້າງໂຕເອງ ວ່າຮັກຂອງເຮົານັ້ນຍັງດີຢູ່. ໃຫ້ພະຍາຍາມເທົ່າໃດ ຄົນມັນນອກໃຈ ກໍມັກຈະຫາຂໍ້ອ້າງເພື່ອຈະໄດ້ໄປຢູ່ດີ. ມື້ນີ້ຂ້ອຍມີຂໍ້ມູນດີໆມາຝາກ ສີ່ຂໍ້ອ້າງທີ່ຜູ້ຊາຍມັກໃຊ້ກັນ. ລອງໄປຟັງເບິ່ງວ່າຄົນຮັກຂອງເຈົ້າເຄີຍໃຊ້ຂໍ້ອ້າງເຫຼົ່ານີ້ກັບເຈົ້າຫຼືບໍ່. ຢ່າງທຳອິດເລີຍ, ບອກເຮົາວ່າບໍ່ຍອມຮັບຟັງຄວາມຄິດເຫັນຂອງເຂົາ. ຜູ້ຊາຍບາງຄົນໃຊ້ເລື່ອງນີ້ເປັນຂໍ້ອ້າງ. ເຂົາມັກຈະຄິດວ່າຜູ້ຍິງຕ້ອງເປັນຝ່າຍເຊື່ອຟັງແຕ່ຜູ້ຊາຍສະເໝີ ແລະ ຖ້າຫາກເຈົ້າບໍ່ເຮັດໃນສິ່ງທີ່ເຂົາຕ້ອງການ, ເຂົາຈະສະແດງອາການຫງຸດຫງິດ, ອາລົມເສຍ ແລະ ໃຊ້ເປັນຂໍ້ອ້າງໃນການຫາຄົນໃໝ່ ທີ່ຮັບຟັງ ແລະ ຄ້ອຍຕາມຄວາມຄິດຂອງເຂົາມາແທນເຈົ້າ. ເຊິ່ງທີ່ຈິງແລ້ວ ຄວາມຄິດຂອງຜູ້ຊາຍກໍບໍ່ໄດ້ຖືກສະເໝີໄປ. ການຄ້ອຍຕາມຄວາມຄິດເຂົາກໍບໍ່ຄ່ອຍຈະຖືກຕ້ອງ. ຢ່າງທີສອງ, ຈູ້ຈີ້ຈົ່ມ ໜ້າລຳຄານ. ເຂົາຈະເບິ່ງໃນສິ່ງທີ່ເຈົ້າເວົ້າໄຮ້ສາລະ ແລະ ໜ້າລຳຄານໃນສາຍຕາຂອງເຂົາ. ຄວາມຫ່ວງໃຍກັບກາຍເປັນເລື່ອງຈູ້ຈີ້ໜ້າເບື່ອ. ພະຍາຍາມເຮັດໃຫ້ເຈົ້າຮູ້ສຶກວ່າເຈົ້າເປັນສາເຫດທີ່ເຮັດໃຫ້ເຂົາຕ້ອງນອກໃຈ, ທັງທີ່ຄວາມຈິງແລ້ວເຂົາຕັ້ງໃຈຈະໄປຢູ່ແລ້ວຕ່າງຫາກ. ຢ່າງທີສາມ, ເວົ້າ ຫຼື ເຮັດຫຍັງກະຜິດ. ຄຳເວົ້າ ແລະ ການກະທຳຈະຂັດຫູຂັດຕາຂັດໃຈໄປໝົດ. ຫງຸດຫງິດ, ຈາກທີ່ເຄີຍໃຈເຢັນກະອາລົມຮ້າຍ, ມັກຊວນຫາເລື່ອງຜິດ, ບໍ່ວ່າຈະເລື່ອງນ້ອຍ ຫຼື ເລື່ອງໃຫຍ່. ເຂົາອາດຈະກຳລັງເອົາເຈົ້າໄປປຽບທຽບກັບຄົນອື່ນຢູ່ຫຼືບໍ່? ຫຼື ເຮັດໄປເພື່ອຈະຫາວິທີເລີກກັບເຈົ້າຢູ່? ຢ່າງທີສີ່, ເຂົ້າກັນບໍ່ໄດ້. ເປັນຂໍ້ອ້າງສຸດຮິດທີ່ຜູ້ຊາຍມັກໃຊ້ກັນ. ເມື່ອກ່ອນປັບເຂົ້າຫາກັນ, ແຕ່ດຽວນີ້ຮູ້ສຶກວ່າຄວາມພະຍາຍາມບໍ່ມີປະໂຫຍດ. ເຮັດແນວໃດກະເຂົ້າກັນບໍ່ໄດ້ດອກ. ເລີກກັນໄປງ່າຍກວ່າ. ອາດເປັນເພາະເຂົາເຈີຄົນໃໝ່ທີ່ເບິ່ງເຂົ້າກັນໄປໝົດນັ້ນເອງ. ຄົນໝົດໃຈມັກຈະຫາຂໍ້ອ້າງໄດ້ທຸກເລື່ອງ ເພື່ອໃຫ້ໂຕເຂົາເອງບໍ່ເປັນຄົນຜິດ. ບາງເທື່ອກໍໂຍນຄວາມຜິດມາໃຫ້ເຮົາແບບດື້ໆ. ຖ້າມີອາການແບບນີ້ເຜື່ອໃຈໄວ້ກໍດີ. ບາງເທື່ອເຂົາກຳລັງນອກໃຈ ຫຼື ໝົດໃຈກັບເຈົ້ານັ້ນເອງ.